ແທນ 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 ຂອງມາແຈກເນາະພີ່ນ້ອງ. ແທນ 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 ມີແຕ່ຂະໜົມ. ເອົາ ໝາກພູ ຂອບໃຈເດີ ມີອາຍຸໝັ້ນຂວັນຍືນເດີ. ໂດຍ ເອົາໄປໃຫ້ແມ່ສາລຽນກ່ອນ. ແມ່ສາລຽນລາວຢູ່ຢູ່ບໍ່? ແຈກຂອງພີ່ນ້ອງ ກຳລັງມາແຕ່ນະ ຈະນອນຢູ່ ປຸກລະ. ແມ່ສາລຽນ ເອົາອັນນີ້ມາໃຫ້ ໝາກກັບພູ ພູກັບສີສຽດຂອງຂ້ອຍນີ້ລະ. ເອີ ຂ້ອຍມາແຕ່ປາກເຊ. ເອົາໄປໃຫ້ແມ່ເຖົ້າອັນນີ້. ແທນ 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 ຂອງຝາກຈາກປາກເຊມາແລ້ວ. ນີ້ເດ້ ຂອງມັກເຈົ້າ. ເອົາແລ້ວ ແນວຫຍ້ຳຖິ້ມອັນນີ້. ຫ້ວຍ ເຈົ້າມັກ ເຈົ້າວ່າກໍຈະເອົາເມືອຄືນເອົາບໍ່ເຈົ້າ. ເອີ ຊື້ແຕ່ແນວຫຍ້ຳ. ໂອ້ຍ ຫຍ້ຳເບິດເດືອນກໍບໍ່ເບິດເຈົ້າ. ເອີ ໃຫ້ແລ້ວບໍ່ແມ່ເຖົ້າ? ໃຫ້ເລີຍເດ້ ໃຫ້ເລີຍເດ້ ເບິ່ງຢານີ້ ມັນມີເທົ່ານີ້ກໍ ເຂົາຂາຍມັນເບິດແຕ່ເທົ່ານີ້ ໝາກຄ່ະ. ແມ່ເຖົ້າຕາ ແມ່ເຖົ້າຕາເທົ່າໃດນະ? ຂະໜົມຢູ່ເຮືອນ ເພິ່ນຈັກໜ້ອຍຈະເອົາມາ. ສະບາຍດີພີ່ນ້ອງ ສະບາຍດີ FC ທຸກຜູ້ທຸກຄົນ ທຸກໝ່ອງທຸກບ່ອນເດີ. ມື້ນີ້ກໍກຳລັງມາແຕ່ຊື້ຂອງພີ່ນ້ອງ ເອີ ມາແຕ່ຊື້ຂອງ. ມື້ນີ້ກໍມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຈາກທາງອາເມລິກາເນາະ ແມ່ນ 600 ດອນເນາະ. ເພິ່ນກໍໃຫ້ຂ້ອຍສອງ ແລກມາມັນໄດ້ 5 ລ້ານກວ່າພີ່ນ້ອງ 5 ລ້ານ 2 ແສນ. ເພິ່ນກໍເລີຍໃຫ້ຂ້ອຍ 2 ລ້ານ ໃຫ້ນາຍຄູອາສາລ້ານໜຶ່ງ ແລ້ວກໍຊື້ຂອງແຈກເດັກນ້ອຍ 2 ລ້ານພີ່ນ້ອງ. ແລ້ວກໍໃຫ້ຄູທີ່ມີອັດຕາແລ້ວກໍ 2 ແສນປາຍພີ່ນ້ອງ. ນີ້ກໍກຳລັງຊື້ມາພີ່ນ້ອງ ແລ້ວກໍຂໍຂອບມົກຂອບໃຈຫຼາຍໆເດີນະເອີຍ ຂໍຂອບມົກຂອບໃຈຫຼາຍ ໆ. ໃຈນີ້ກໍເປັນ ເອີ ແມ່ນີ້ກໍລູກຊາຍ ພໍ່ນີ້ກໍນ້ອງ ນີ້ຄົບເບິດນີ້ ອ້າຍມາລະ ຂອບໃຈເພິ່ນເດີຕິ ຂອບໃຈ ຊື້ຂອງໃຫ້ມັນເຫຼືອ 450,000 ພີ່ນ້ອງ. ຂ້ອຍກໍເລີຍບອກເພິ່ນວ່າຊິໃຫ້ອ້າຍເດີ ເພິ່ນກໍວ່າບໍ່ເປັນຫຍັງ. ເອີ ຂອບໃຈເພິ່ນເດີຕິ ຂອບໃຈເດີ ຂອບໃຈ. ບໍ່ຈັກຊິຂອບໃຈພີ່ນ້ອງ ມີແຕ່ຄົນອາຍກ້ອງດອກພີ່ນ້ອງ ຊິຖືສາເດີ. ຂອບມົກຂອບໃຈຫຼາຍໆເດີ ຂອງໜ້າໃຫ້ແດ່ພາສາ ມີແຕ່ຄົນອາຍກ້ອງ ແດ່ຂອງກໍໄດ້ ເດີພີ່ນ້ອງ ຊິໃຫ້ເບິ່ງຂອງ ກໍມີປຶ້ມມີຫຍັງ ມີປຶ້ມ ແລ້ວກໍຂະໜົມ ແລ້ວກະແນວແດມສໍ ບິກ ໝາກບານ ອີ່ຫຍັງກະມີເບິດ ແນວແດມສໍ ແນວດິນສໍ ບິກ ມີເບິດ ຄົບເບິດ ອຸປະກອນການຮຽນ ຂະໜົມ. ນ້ອງນິວ ທຸນະ ທຸດີໆນະ ເອົາຂະໜົມຫັ້ນ ເວົ້າດີໆ ທຸດີໆ. ນີ້ໄດ້ກິນກ່ອນໝູ່ຂະໜົມ. ເອີ ເຖົ້ານິວໄດ້ກິນກ່ອນໝູ່ແລ້ວຫະ ທຸດີໆນະຕິ. ວ່າຄືໜີຈັ່ງຊັ້ນ. ໂອ້ຍ ນັ້ນໄດ້ກິນແລ້ວກໍໄປ. ນີ້ເນາະ ໃນຄູຈອຍເນາະ ທີ່ລາວບໍ່ມີອັດຕາພີ່ນ້ອງ ໃນຄູຈອຍ. ຂອບຄຸນ ຂອບມົກຂອບໃຈແດ່ຕິ. ມີແຕ່ຄົນອາຍກ້ອງແລ້ວພີ່ນ້ອງ ປາກແຂງ. ຫາ ຫາ ໃຜ ຈະເປັນປຶ້ມອັນນີ້ເນາະ ຈະແຈກຜູ້ລະສາມຫົວພີ່ນ້ອງ ແລ້ວກໍບິກຄົນລະກ້ານ ສໍຄົນລະກ້ານ ແນວດິນສໍ ແນວແດມສໍ ເນາະ ຂະໜົມ ພໍຢູ່ດອກ. ບໍ່ແປງມັນຖືມາ ຍັງຂຽນບໍ່ ເອີ ຫັ້ນແຫຼະແປງ ແມ່ນບໍ່ໄດ້ ແຕ່ກໍຊື້ຂອງກອກຂອງກິນນຳແດ່ເດີພີ່ນ້ອງ ແຕ່ວ່າອັນນັ້ນ ເອີ ມັນ ແປງຫຍາບບໍ່ເອົານະ. ຈັກແຫຼະ ຂ້ອຍບໍ່ຈັກ. ແປະຫຍັງແດ່ນີ້ ກູບໍ່ເຄີຍເຫັນ ປາຊິງ ມີຂອງກິນ. ເອີ ບໍ່ຈັກຄືກັນນະ ໂຕຂ້ອຍອັນນີ້ ໃສ່ເຫັນກິນເບິດ. ເນາະ ພີ່ນ້ອງ ກໍມີອັນນີ້ນຳ ມີຊີ້ນ ຊີ້ນຄວາຍ ແລ້ວກະປາທູ ແລ້ວກະປາບຶກ. ມັນຊິແພງແດ່ເນາະ ຢູ່ພີ້ເນາະ. ໄປຊື້ມາ ດຽວຊິເອົາເຂົ້າຕູ້ເຢັນ ຊິແບ່ງໃຫ້ອ້າຍເມືອກິນນຳ ເພາະວ່າອ້າຍບໍ່ໄດ້ຢູ່ບ້ານດຽວກັນ. ກະມີແຕ່ຄົນອາຍກ້ອງເດີພີ່ນ້ອງ ຄັນຢ່າຖືສາເດີ ເຂົາບໍ່ເຄີຍອອກກ້ອງ ເຂົາກະຊິອັນນີ້ແດ່ ອາຍໆແດ່ ແບບບໍ່ຈັກຊິພູດນະພີ່ນ້ອງ. ແກະເອົານີ້ ເອົາ ຈັກຊິເອົາ ບໍ່ມີຂະໜົມອັນນີ້ ທ່ານໃຫ້ໂຈກລູກ ມື້ອື່ນເຈີກັນພີ່ນ້ອງ ມື້ອື່ນເຈີກັນ. ຖ້າຊົມ ຖ້າຕິດຕາມເດີ. ມື້ອື່ນຈະກິນ ໄປໂຮງຮຽນຢູ່ຈັ່ງກິນ ມື້ອື່ນຈັ່ງກິນ ມື້ອື່ນຈັ່ງກິນ. ພຸ້ນ ເດັກໆມາອັນນີ້ ໃຜຂີ້ດື້ບໍ່ໃຫ້ຫຼາຍ. ໂອ້ຍ ເອົາຂີ້ດື້ຕັ້ງແຕ່ພຸ້ນແດ່ມາ ສະບາຍຫວາ ໃຜຂີ້ດື້ບໍ່ໃຫ້ຫຼາຍ ບໍ່ວ່າຂີ້ດື້ມື້ດຽວບໍ່ໄດ້. ຫຍັງ ຂະໜົມອັນນີ້ນະ ເດ້ ຂະໜົມອັນນີ້ພີ່ນ້ອງ ແຈກ ມີຫຼາຍຢູ່. ໝາກງິ້ວມັນບໍ່ກິນເດີໝາກ ມັນເປີດອີແມ່ ແມ່ໄປເອົາຂອງເຈົ້າແມ່ ເອົາໝາກ ແຖມໜຶ່ງຊິ້ນມູນລະຄ່າ 5 ບາດ. ເອົາຂອງແກຢູ່ພຸ້ນ ຂະໜົມມີຍີ່ຫໍ້ ຊື້ຫຼາຍແພັກ ສອງແພັກ ໃຫ້ແມ່ ໃຫ້ແມ່ ສາມແພັກ ໝາກເຈົ້າພູດເອົາມາ ເອົາມາໃຫ້ເຈົ້າ ແລ້ວກະຂະໜົມອັນນີ້ນຳອັນໜຶ່ງ ສອງອັນເນາະ ໂອເຊ ຂະໜົມແຊບໆ ແລ້ວຂະໜົມອັນນີ້ ທິວລີທະວິນ ຂ້ອຍພັດມັກໄດ້ແບບນີ້ ຂະໜົມໄທພີ່ນ້ອງ ຊື້ແຕ່ຂະໜົມໄທ ບໍ່ໄດ້ຊື້ຂະໜົມນີ້ ແມ່ເພິ່ນຍັງບໍ່ຢາກມັກປານໃດ ມີປຶ້ມ ຊື້ມາເພີ່ມອີກ ກໍຈະເປັນກະປຸກແຫຼມຊໍພີ່ນ້ອງ ແນວຂອງແຫຼມຊໍ. 40 ອັນລວມເບິດ ອີ່ຫຍັງ ປຶ້ມ ຊື້ມາອີກສອງອີ່ຫຍັງວະ ບໍ່ແມ່ນ 2 ໂລ 2 ໂລ. ຕົວນີ້ກໍຈະເປັນກັບບິກກັບຊໍເນາະ ວ່າຊິໃຫ້ເອົາ ມີຫຼາຍອັນຢູ່ ຂອງກູຍັງສາມກັບນ້ຳຕົ້ມປາແດງ ນີ້ຈະເປັນຢາງລຶບ ຕົວໃໝ່ ຕົວນີ້ເຂົາມາແຈກເບິ່ງໃໝ່ ຕົວຖົງນະ ຕົວຖົງເຂົາມາເບິ່ງ ໝາກໝອກໝາກໄມ້ ອີ່ຫຍັງຕົວ ຜັກກາດ ຈະມາ ເອົາໄປຊື້ ເຂົາວ່າຊິຊື້ປາມານຳ ຢ້ານມັນເນົ່າ. ເດ້ເສື້ອຂ້ອຍຊື້ ເດ້ເສື້ອໂຕສາມໂຕ ຊື້ເສື້ອສາມໂຕ. ເອົາສູ້ໄປເຈົ້າຄືບໍ່ມັກຕໍ່ ຕໍ່ເຂົາຫັ້ນແຫຼະ ຢູ່ໃສບໍ່ອຶດບໍ່ຢາກງາມແບບນີ້ຫາ ເຄື່ອງມຶງຢູ່ເຮືອນຫັ້ນກໍຈັ່ງ ໂອ້ຍ ມັນຊິມີຢູ່ໃສ ບໍ່ໄດ້ມີເດ້ເອື້ອຍຈ້ອຍ ຂ້ອຍມີແຕ່ເສື້ອສອງໂຕ ຂ້ອຍຊື້ມາຢູ່ໃສ ເທົ່າໃດອັນເທົ່າໃດກະລຸກ ຫາກໃຫ້ມັນເກົ່າແຫຼະເອື້ອຍຈ້ອຍ ມັນອັນນີ້ແຫຼະ ມັນເຄື່ອງແຕ່ຍັງນ້ອຍໆພຸ້ນເນາະ ມັນກໍຢາກນຸ່ງເຄື່ອງໃໝ່ແດ່ ເຫັນວ່າກໍໄດ້. ຈັກພັນເບິດຫາ ສາມໂຕ ສາມໂຕເທົ່າໃດ 80 ປາຍບໍ່ ໂຕລະ 25 ໂຕລະ 25 ມັນຖືກເທົ່າໃດວະ 75 ຊື້ຂອງມູນກໍມາສູງຈັກພັນເນາະ ລາຄາອັນ 60 ໄດ້ອັນ 50 ໂຕໃດ ໂຕອັນນັ້ນນີ້ ອັນນີ້ເປັນກະຄຸ ໃຫ້ເງິນເພິ່ນ 50 ພັນ ນີ້ກັບຜູ້ສາວ ໂອ້ ໂຕກະຄຸ ເຂົາຂາຍ 60 ສາວບອບบี้ ໂອ້ຍ ຄົນຮູ້ຈັກເບິດຊ່ອງ ໃຜຊິບໍ່ຈັກອີບອບປີ້ ໄປຮຽນແລ້ວ ນົມອົມບໍ່ນີ້ ຝຣັ່ງເຮັດຄືກັນຄັກ ເຂົາວ່າຊິບໍ່ຊື້ຂະໜົມຫວຽດ ຂະໜົມຈີນເນາະໂຕນີ້ ມັນຫາກມີອັນນີ້ ອັນນີ້ບໍ່ໃຫ້ເອົາ ບໍ່ໃຫ້ເອົາ ມັນຫາກມີແຕ່ອັນດຽວ ກໍເລີຍຊື້ໂຕນີ້ ໄດ້ກະປຸງມາຫັ້ນແຫຼະ ໄດ້ກະປຸງມັນເອົາມາໃສ່ປາແດກ ໄດ້ປະໂຫຍດສອງຕໍ່ພີ່ນ້ອງ. ເງິນເດືອນ 450,000 ຂ້ອຍໃຫ້ອ້າຍຂ້ອຍເນາະ. ຂອບໃຈທາງຜູ້ໃຫຍ່ໃຈດີຫຼາຍເດີ ຂອບໃຈຫຼາຍ ເຂີນເລີຍ ກໍມີແຕ່ເຂີນພີ່ນ້ອງ ຍັງບໍ່ທັນຊິນ ມີແຕ່ຂ້ອຍນີ້ແຫຼະບໍ່ເຂີນຜູ້ດຽວກາຍນະ. ເອົາອັນນັ້ນໄປເຮັດໄວ້ຂ້າງລ່າງກິນເນາະ ຊິຕັດເມືອໃໝ່ເນາະ. ເດີພີ່ນ້ອງ ກິນເຂົ້າ ກິນກັບແກງໜໍ່ໄມ້ ກິນນຳ ພໍ່ເຂົາບໍ່ທັນໄດ້ກິນ ເຂົາກຳລັງມາ ບໍ່ ພໍ່ຕົວໃດ ໂອ້ຍ ນ້ອງນິວ ເອົາອີກບໍ່ ຂະໜົມນີ້ ເອົາອີກບໍ່? ຖູງາມ ໆ ຖູງາມແລ້ວເດີ ຖູງາມ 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 ຂະໜົມ ເຂົາບໍ່ໄດ້ໃຫ້ ນອກກະຕົກຫັ້ນນະ ບໍ່ໃຫ້ແລ້ວຂະໜົມ ເຂົາບໍ່ຖືກ ເດັກອີ່ຫຍັງ ເດັກອີ່ຫຍັງໃນໂຮງບານ. ຊັ້ນຂໍຕົວລາໄປກິນເຂົ້າກັນເດີພີ່ນ້ອງ ບາຍບາຍ ເຈີກັນຄລິບໜ້າພີ່ນ້ອງ. ມື້ອື່ນພຸ້ນແຫຼະ ຊິໄປຖ່າຍໃຫ້ເບິ່ງ. ເຈີກັນຄລິບໜ້າພີ່ນ້ອງ ບາຍບາຍນີ້ຕິ. ທຸກ່ອນ ທຸງາມໆ ອ້າຍຊິໃຫ້ ເອົາແມ. ນີ້ຂະໜົມນີ້ບໍ່ເຫັນບໍ່? ທຸງາມໆ ທຸແມ. ບໍ່ທຸບໍ່ ອ້າຍບໍ່ໃຫ້ເດ້ນີ້ ພວກຂະໜົມບັກຫຼາຍມັນນີ້. ທຸແມ ທຸແມ ທຸງາມໆ. ນີ້ຂະໜົມບໍ່ເຫັນບໍ່ພີ່? ໂອ້ ຂະໜົມບັກຫຼາຍໆມັນ. ຢາກໄດ້ບໍ່? ຢາກໄດ້ບໍ່ນີ້? ຢາກໄດ້ບໍ່? ທຸ ທຸງາມໆ ບໍ່ ດີໆ ທຸງາມໆ. ເອີ ທຸຈັ່ງຊັ້ນແຫຼະ. ເອົາ ພີ່ເອົາຕົວນີ້ ເອົາຕົວນີ້ ເອົາຕົວນີ້ ເອົາຕົວໃດ? ຕົວນັ້ນແລ້ວ ແຫຼມສໍ. ເອົາຕົວໃດ? ຕົວນີ້ບໍ່? ຕົວນີ້ເນາະ. ໂດຍຕິ. ເອີ ຈັ່ງຊັ້ນແຫຼະວະ. ທຸເອົາເນາະ. ດຽວແປັບໜຶ່ງ. ເອົາ ທຸງາມໆ. ເອີ ທຸປິ່ນມາທາງນີ້. ເອີ ເອົາ ເອີ ພໍບໍ່ ອັນດຽວຫະ? ພໍບໍ່? ເອີ ຊັ້ນ ເມືອຊັ້ນ ອັນດຽວກໍເມືອແມ. ນີ້ມາກິນນຳລຸງ ເອົາອັນນີ້. ອີ່ຫຍັງໄດ້ອັນດຽວເມືອແລ້ວບໍ່ຫະ? ໂອ້ ເມືອແລ້ວ ໂອ້ຍ ຊິເມືອແລ້ວ ໂອ້ຍ ເມືອແລ້ວ. ບໍ່ຢາກວ່ານ້ຳຫວານພີ້. ເອີຍ ເມືອແລ້ວ ໂອ້ຍ. ມາພີ້ ມາກິນນ້ຳຫວານ. ຂະໜົມຍັງຫຼາຍຢູ່ເດ້ນີ້ ຊິເມືອແລ້ວບໍ່? ເອົາໄວ້ ຊິເອົາມາໄວ້ກ່ອນບໍ່ຫະ?